ແມ່ເຖົ້າພອນເລີ່ມກຽມຂອງຕອນອີກແລ້ວ. ມື້ນີ້ມັນເກັບໝາກມັນນະ ເບິ່ງນີ້ນະ ນີ້ ສູດເກັບໝາກມັນລາວ ແມ່ນເອົາຢູ່ນຳໝາກມັນ ແຕ່ແມ່ນເອົາຢູ່ນຳຕົ້ນນັ້ນ ໝາກຂາມ ໝາກມັນຕົ້ນນີ້ ບໍ່ໃຫ້ຕົກດິນອີກໄດ໋ລາວເຮັດ ເອົາອັນເຄຍເອົາເທື່ອລະໜ່ວຍ ບໍ່ແມ່ນງ່າຍ. ຄ່ອຍໆເຄຍເອົາມາແລ້ວ ແລ້ວກໍໄດ້ພຽງພໍ ແລ້ວກໍເອົາມາຖອກໃສ່ຄຸນີ້ ເກັບໄດ້ຄຸໜຶ່ງແຫຼະ ຄຸທີສອງກຳລັງເອົາມາໃສ່. ນີ້ໝາກມັນປີນີ້ເປັນຕາແຊບເດ້ ເບິ່ງໃນ ໃນເຂັ້ມແດງອົງຕົງ ແຊບອີ່ຫຼີ. ເອົາມາກະລູກສາວເພິ່ນຊີມເບິ່ງກ່ອນ ແຊບອີ່ຫຼີເພິ່ນວ່າ. ໝາກມັນປີນີ້ແຊບ ແຊບ.